ສະບາຍດີທ່ານຜູ້ຊົມ ມາພົບກັບຊ່ອງອາກ້ອຍ. ມື້ນີ້ພວກເຮົາຊິໄປໃສມື້ນີ້? ກ້ອຍ ມື້ນີ້ເຮົາຊິໄປກິນກ້ອຍມື້ນີ້ ສີ່ຄົນຫັ້ນເນາະ ສີ່ໜຸ່ມທີ່ມາໄກໆ ມາຕັ້ງແຕ່ພະລານສະຫວັນ ສາລະວັນແຮ. ດຽວ ຫຼັງຈາກນັ້ນກໍຊິໄປກິນເຂົ້າ ແລ້ວກໍຊິໄປຫາດນຳກັນເດີ. ຕອນນີ້ເຮົາກຳລັງຊິເດີນທາງໄປກິນເຂົ້າເນາະ ບໍ່ຮູ້ວ່າທາງໄປກິນເຂົ້າທາງ ອ້າວ ກັບມາເຮັດຫຍັງ? ອາກ້ອຍ ອັນຕະລາຍແຮງອີ່ຫຼີ. ໄປໃສ? ອັນນີ້ກໍຄືທາງມາຫ້ອງຂອງອາກ້ອຍນັ້ນເອງ ບໍ່ຮູ້ວ່າທາງໃດເນາະພີ່ນ້ອງ. ເຮົາຫິວເຂົ້າແຮງອີ່ຫຼີ ຊິງກໍບໍ່ໄດ້ ເພາະວ່າສຽງລົມແຮງອີ່ຫຼີ. ອັນນີ້ກໍຄືຫ້ອງທາງທີ່ເຮົາຊິໄປກິນກ້ອຍ ບໍ່ຮູ້ວ່າກ້ອຍອີ່ຫຍັງ. ດຽວຜ່ອນລົງອີກ ສຽງລົມ ມັນຊິບໍ່ໄດ້ຍິນສຽງເວົ້າ. ກ້ອຍຝັນວ່າຢາກໄປບ້ານຫຼັງນັ້ນ ຄືທາງໄປແລ້ວໄປນິ່ມໆເດີສຽວ. ຄືຊິໝາຍມັນໄດ້ຍິນສຽງລົມ ນີ້ ອັນນີ້ກໍຄືທາງໄປ ໄປໃສວະ? ໄປກິນກ້ອຍ ຫຼືວ່າລາບນັ້ນເອງ ລາບສຸກໆ ດິບໆ ແຊບ ກິນແລ້ວແມ່ພະຍາດຕ້ອງການແຮງ. ນີ້ຄືທາງໄປ ລົມແຮງໜ້ອຍໜຶ່ງ. ວິວ ຕອນນີ້ເຮົາກໍຮອດສະຖາບັນ ນີ້ຄືສະຖາບັນໂຮງຮຽນຂອງເຮົາເອງ ເຊິ່ງທີ່ເຮົາຮຽນໃນແຕ່ລະມື້ແຕ່ລະເວັນ ຢ່າຄືໂຮງຮຽນມັດທະຍົມ ບໍ່ມີມື້ພັກເລີຍ. ເຊົ້ານີ້ອາຈານແມ່ນວ່າເຄັ່ງຫຼາຍເນາະ ຈົນບໍ່ໄດ້ກາຍພຸ້ນນະ. ຊຸມຂ້ອຍເຮັດວຽກເປັນທີມເພື່ອຊິໃຫ້ມັນປະສົບຄວາມສຳເລັດ. ຄວາມສຳເລັດຄືການທຳງານເປັນທີມ. ວ້າວ ນີ້ກໍຄືທາງທີ່ເຮົາຊິໄປກິນກ້ອຍ ກ້ອຍຫຍັງກໍບໍ່ຮູ້ຈັກ. ກ້ອຍງົວນີ້ແຫຼະ ກ້ອຍງົວ ຫຼືວ່າລາບງົວ. ຮ້ານເປັນເຮືອນນະພີ່ນ້ອງ ເປັນເຮືອນ ເປັນເຮືອນ. ຮອດແລ້ວບໍ່ນີ້? ຮອດແລ້ວນີ້ ນີ້ແມ່ນທາງເຂົ້າໄປ. ທາງພວກເຮົາມື້ນີ້ ເຮົາແບບທຳມະດາເນາະ ຜູ້ສາວກໍຫຼາຍເດ້ຫັ້ນ ເຮົາບໍ່ກ້າຖ່າຍດອກ. ຄົນເຕັມເຈົ້າເອີຍ ຄົນເຕັມ ຄົນເຕັມ ເຮົາມີບ່ອນນັ່ງເດ້ສ່ຽວ. ອັນນີ້ຄືສອງໜຸ່ມເນາະ ຕິບເຂົ້າເລີຍຕິ ອັນນີ້ຕິບເຂົ້າບໍ່ນີ້? ອັນນີ້ຕິບເຂົ້າຈາກບ້ານຫຍັງອັນນີ້? ບ້ານຫຍັງ? ບ້ານວັງເປື່ອຍ. ບ້ານບຶງຂາມກັບບ້ານວັງເປື່ອຍເນາະ. ລົດເທ່ແຮງເລີຍ. ນັ່ງໃສ? ນີ້ນັ່ງ ນັ່ງໃກ້ຜູ້ສາວເລີຍໄປ. ອັນນີ້ຄົນຫຼໍ່ເນາະ ຄົນຫຼໍ່ປະຈຳພວກປຶກ. ອັນນີ້ກໍຄືຕິບເຂົ້າເນາະ ຈັກປີແລ້ວຕິບເຂົ້ານີ້ເບິ່ງ. ຕິບເຂົ້ານີ້ແມ່ນປະມານຊື້ມາປະມານ 5 ປີເນາະ ພວກຂ້ອຍບໍ່ຢາກປ່ຽນ. ເທ່ແຮງອີ່ຫຼີ ເທ່ແຮງແທ້ນ້ອງພີ່ນ້ອງ. ນີ້ກໍຄືອີ່ຫຍັງເກາະ ຂອງແກ້ມບໍ່ນີ້? ຈັກໜ້ອຍແລ້ວວ່າຊິອອກໄປກໍໄປນຳ. ໂອ້ຍ ຫຼໍ່ເກີນ ມີແຕ່ຄົນຫຼໍ່ໆເວີຍ. ຮະ? ນີ້ກໍຄືຂອງແກ້ມເນາະ ກິນໃຫ້ເຂົາເບິ່ງແດ່ ລົດຊາດເປັນຈັ່ງໃດ ກອບບໍ່? ກອບນອກ ກອບນອກນຸ້ມ ອ່ອນໃນ. ໂອ້ ອ່ອນໃນນຸ້ມໃນ. ໃຜບໍ່ຈັກໝາກຖົ່ວ ນີ້ກໍຄືໝາກຖົ່ວນີ້. ນີ້ໝາກແຕງ ຜັກຫຍັງສ່ຽວນີ້? ຜັກຫຍັງ? ຜັກກາດຫຍັງ? ຜັກຊອມຮີ. ຜັກກາດ ອັນນີ້ຜັກກະໂດນແມ່ນບໍ່? ໂລ ໂລ. ອັນນີ້ແມ່ນຜັກ ມາແມ່ກິນ ຜັກດາລາເນາະ ແມ່ນບໍ່? ຜັກດາລາ ຜັກຊີ ອັນນີ້ບ່ວງກັບຖົ່ວອີກ. ເອີ ຜູ້ດຽວເອົາໄປຫາ ເອົາໄປຫາເລີຍ. ອັນນີ້ຄືຜັກແກ້ມ. ສ່ຽວ ຄັນພໍມີເງິນກໍປ່ຽນຕິບເຂົ້າແດ່ເດີ ປ່ຽນຕິບເຂົ້າແດ່. ໝຸນມັ່ງແມ່ມາແຊງໃຫ້ເດີ ໝຸນມັ່ງ. ອັນນີ້ກໍຄືເຂົ້າໜຽວເນາະ. ຄ່ອຍດີມິດ ມຶງບໍ່ເອົາແຈ່ວ ເອົາແຈ່ວ. ເອະ ໝໍນີ້ກິນເອົາກິນເອົາ ເຮົາຊິບອກແມ່ເຮົາເລີຍ. ແອໂຕ ກິນເອົາກິນເອົາ ເຮົາບໍ່ຢາກໃຫ້ກິນນຳຫາ ໝໍນັ້ນກໍຄືກັນ ກິນເອົາກິນເອົາ. ຊ່ອງສະຕໍຣີ ໂຕກິນເອົາກິນເອົາ ຊ່ອງຢູທູບ. ມັນເຂົ້າວົງຕົວເອງ. ໝໍນັ້ນບໍ່ເຫັນກິນ ເຮົາກໍຕາຢາກໃຫ້ມານຳຢູ່. ເບິດແລ້ວນີ້ຜັກ ເບິດແຫຼະ ປູກກໍຈົນເບິດ. ໝາກແຕງບໍ່ເຫຼືອ ກີ້ນີ້ໝາກແຕງບັກຫຼາຍໆ. ເຮົາບໍ່ປາກນຳຊູໂຕແລ້ວນະ. ຫຼັງຈາກນີ້ ຫຼັງຈາກນັ້ນ ແຮ່ ເຮົາກໍໄດ້ກ້ອຍ ຫຼືວ່າລາບ ລາບບໍ່ເອີ້ນ. ເອົ້າ ນີ້ຄື ມາເຟຍຫັ້ນແຫຼະ. ອັນນີ້ຄືມາເຟຍ ອັນນີ້ ຍາມກິນເຂົ້າແລ້ວຕາຍ. ອັນນີ້ຫາຄືດູດໝາ ຂອງຂາດ ຂອງຂາດ. ໂອ້ ຄັກແຮງອີ່ຫຼີ. ອັນນີ້ຄຳທີໜຶ່ງເປັນຈັ່ງໃດ? ໃໝ່ດູ. ວິຖີຊີວິດຂອງນັກສຶກສາ. ເອົາ ກິນໃໝ່ ກິນໃໝ່ ກິນໃໝ່. ນີ້ຄືນ້ຳຊຸບ ຫຼືວ່ານ້ຳສົດ. ເອົາອີກຄຳໜຶ່ງ. ເກົາເລົາ ເກົາເລົາຫັ້ນແຫຼະ ໃສ່ຄັກໆແນ່. ເປັນຈັ່ງໃດ ແຊບບໍ່? ຮ້ອນ ຮ້ອນ. ໂອ້ ບ່າວແສງເປັນຈັ່ງໃດ ບ່າວແສງ? ບ່າວແສງເຜັດ. ລືມພໍ່ລືມແມ່ເລີຍບໍ່? ອັນນີ້ກໍຄືແມງ 2 ວັນ. ຮະ? ອອກເງິນຊື່ໆບໍ່? ອັນນີ້ຮະ? ມຶງອອກເງິນຊື່ໆບໍ່? ອອກເງິນຊື່ໆ ກູຊິກິນຈັກໜ່ອຍ. ອັນນີ້ກໍຄືຜັກຊີ ຜັກດາລາ ຂ້ອຍເວົ້າ. ໂອ້ ສີມັນຄັກແຮງ. ອັນນີ້ໂຕສຸກບໍ່? ສຸກນີ້ດິບ ໂຕດິບ. ອັນນີ້ແມ່ນນ້ຳສົດ. ອັນນີ້ເຮົາກິນກ່ອນນະ. ເອົາ ກິນ ກິນ. ເຮົາກໍກິນກ່ອນນະ. ເອົາຈັງຫວະບໍ່? ເອົາຈັງຫວະບໍ່? ຕັບເລີຍ. ນີ້ຄືກິນຕັບຫວານບໍ່ນີ້ໃຊ່? ເອົາ ບອກທ່ານຜູ້ຊົມແດ່ວ່າມັນເປັນແນວໃດ? ໄປໄວ້ແດ່. ນີ້ພີ່ນ້ອງ ດິບໆ. ແສງເຜັດອີກເດ້. ເອົາ ຂ້ອຍກິນກ່ອນແດ່ ຂ້ອຍຈົນວ່າຂ້ອຍຊິບໍ່ທັນເຂົາ. ຕັບໂຕນີ້. ບໍ່ແມ່ນຂອງບ່າວທ້າວເດ້. ກັບບ່າວແສງຄືເກົ່າເນາະ. ນີ້ເນາະ ບ່າວແສງມືຂາວ. ບ່າວແສງບໍ່ພໍມາບໍ່? ຂອງຂາວເນາະ ຊ່ວງນີ້ເນາະ. ອັນນັ້ນບຳລຸງ. ນ້ຳສົດເຮົາກໍໃສ່ຜັກນາງເລີດ. ນີ້ຄືການໃຊ້ວິຖີຊີວິດຂອງອາກ້ອຍ. ເຮົາເວົ້າດັງບໍ່ໄດ້ ຢ້ານເຂົາໄດ້ຍິນ. ແຊບດີເດ້. ດິບເດ້ ບໍ່ເພິ່ງ. ຊົນເຜົ່າອາກ້ອຍເນາະ ເພິ່ນກຳລັງເຂົ້າມາສູ່ພົບພູມທີ່ດີທີ່ຕົວເມືອງເນາະ ເມືອງປາກເຊ. ບໍ່ເຄີຍພໍ້ ບໍ່ເຄີຍພໍ້ເນາະ ຢູ່ແຕ່ປ່າເນາະເພິ່ນເນາະ ຢູ່ ກິນແຕ່ກະປອກກະປ້ອມໄປຊັ້ນບໍ່ ໂກະຂີ້ກຽກ. ແຖວຖ້ຳສະເຫຼົາເນາະ ໄປພໍ້ເພິ່ນເນາະ ກໍເລີຍພາເພິ່ນເຂົ້າມາກິນເຂົ້າ. ຢູ່ຖ້ຳສະເຫຼົາເນາະ ເພິ່ນຢູ່ເນາະ ພາເພິ່ນມາກິນເຂົ້າເນາະ. ເພິ່ນບໍ່ເຄີຍພົບເຄີຍພໍ້ເນາະ. ກິນຢ່າງດຽວເນາະ. ເອົາ ເພິ່ນຊິສົດ ເອົາ ກໍເອົາ ກໍ ເກົາເລົາເນາະ ຄຳໜຶ່ງເນາະ. ເອົາເກົາເລົາເນາະ ບາດໜຶ່ງເນາະ ເກົາເລົາ ເກົາເລົາ. ເອົາ ແຊບເນາະ. ເບິ່ງເພິ່ນກິນ ຕອນນີ້ມັນກໍບໍ່ເຫຼືອອີ່ຫຍັງແລ້ວ. ຕອນນີ້ທ່ານແສງບ້ານຫຍັງວະ? ບ້ານບຶງຂາມ ຈັບແມງວັນກິນຈັກສອງສາມໂຕ. ຂ້ອຍຊື່ຄຳແສງ ຄຳແສງເນາະ ແສນທະວີສຸກ ແສນທະວີສຸກ. ສົງໄສຝາແຝດກັນແຕ່ເກົ່ານີ້ ພໍ່ແມ່ກັນນີ້ເປັນຊູ້ກັນແມ່ນບໍ່? ພໍ່ກູເຮັດແມ່ມັນ ນີ້ ພໍ່ກູນີ້ເຮັດແມ່ມັນ. ໂອ້ ແມ່ນ ພໍ່ກູນີ້ເຮັດແມ່ມັນ. ໃຊ່ ຊ່ວງ ມັນເອົານຳ ສະຫຼຸບແລ້ວນີ້ເຮັດນຳກັນ. ເນາະ. ຊ່ອຍກັນ. ຫຼັງຈາກນັ້ນບ່າວແສງກໍຈັບແມງວັນອີກໂຕໜຶ່ງ. ກອບ. ໝົດກ້ຽງເລີຍນີ້ ບໍ່ມີອີ່ຫຍັງດີຂຶ້ນ ນີ້ໝົດເລີຍ ນ້ຳສົດກໍໝົດ ຈັກໃຜກິນຫຼາຍກວ່າ. ແຕ່ບໍ່ຕອນຈ້ະ. ໃສ່ຜັກ ໃສ່ຜັກ. ກ້ອງນຳ ວີນຳກໍບໍ່ທັນ ບັກຫ່ານີ້ແມ. ຊົມເອົາ ຊົມເອົາ. ໂອ້ຍ ແຊບບໍ່? ຫຼັງຈາກນັ້ນເພິ່ນກໍແລບລີບກິນ ແມງວັນ. ລັດມາພີ້ ລັດມາພີ້. ສົດນ້ຳ ລັດມາພີ້ ແມງວັນ ລັດມາ. ອັນນີ້ ປອງເລີຍ ໄວໆແດ່ ໄວໆແດ່. ນີ້ເດ້ຕົວນີ້ ກົວພໍ ພໍແລ້ວ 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 ບອກເຂົາແດ່ ພໍແລ້ວ. ແຊບແມງວັນ ຊິເບິດເລີຍແມງວັນ. ພໍ ພໍ ພໍ. ເອີ ພໍ. ອັນນີ້ກໍຄືໂຕຕະຫຼົກ ແມງວັນເບິດແລ້ວ. ກິນແມງວັນເປັນສອງສາມໂຕແລ້ວອີ່ມ. ບໍ່ ໃຜຊິຈ່າຍບາດນີ້? ໃຜຊິຈ່າຍບາດນີ້? ໃຜຊິອອກກ່ອນ? ໃຜຊິອອກກ່ອນ? ບັກແຊງບໍ່ຊິອອກ? ໃຜຊິອອກກ່ອນ? ໃຜຊິຈ່າຍ? ຂ້ອຍອອກກ່ອນກໍໄດ້. ເອົາ ຊິອອກ. ເອົາ ກູອອກກ່ອນກໍໄດ້. ເອົາ ເອົາ ຄືວ່າຊິອອກກ່ອນ? ກູມີເງິນ. ອໍ ຊິອອກເມືອກ່ອນ. ມັນວ່າຊິອອກເມືອກ່ອນ. ຫຼັງຈາກນີ້ກໍອອກເມືອແລ້ວເນາະ ໂຕນເນາະ ບໍ່ມີເງິນຈ່າຍ. ເອົາແລ້ວ. ອັນນີ້ຄືຜູ້ສາວຄຳໄພ ເຫັນຜູ້ສາວກິນນີ້ດຶກຈອກຖິ້ມ ຈັກເປັນຫຍັງ. ໂອ້ ສີເຂົ້າອີກ. ໂອ້ ຄຽດກັນ ເມືອໄປນີ້ຕົບຫົວກັນຫຼິ້ນ. ຫຼັງຈາກນັ້ນພວກເຮົາສະແຕັກແລ້ວ ພວກເຮົາຊິເມືອ. ມັນກໍເບິດແກ້ວເອີຍ. ກິນອີ່ມເລີຍບໍ່ໄປ? ກິນອີ່ມແລ້ວເມືອໄປ. ຫຼັງຈາກນັ້ນພວກເຮົາກໍລືມຕິບເຂົ້າ. ເຫັນບໍ່ ຕິບເຂົ້າບັກແຊງຢູ່ນີ້. ຕິບເຂົ້າ ກິນແລ້ວລືມຕິບເຂົ້າ. ຍັງຫັ້ນແຫຼະ. ກິນບໍ່? ເອີ ກິນກໍກິນເວີຍ. ຄືຍັງຮ້າຍກັນນີ້ພວກນີ້ເວີຍ. ຫຼັງຈາກນັ້ນເຮົາກໍລືມ ເຮົາລືມຕິບເຂົ້າ ເຮົາກໍມາແວະຊື້ໝາກມ່ວງ ເພື່ອໄປກິນເນາະ ໄປກິນແບບ ໂອ້ ໃສ່ແວ່ນຕາປານລຸງແໜບນີ້ແຫຼະ. ອັນນີ້ກໍຄືທາງເຂົ້າສະຖາບັນໂຮງຮຽນຂອງເຮົາເອງ. ຫຼັງຈາກນີ້ເຮົາກໍມາຮອດຫ້ອງແລ້ວ. ນີ້ຄືການໃຊ້ຊີວິດປະຈຳວັນຂອງອາກ້ອຍ. ອາກ້ອຍຢູ່ໃສເບິດແລ້ວ? ຮັລໂຫຼ ເບິ່ງແລ້ວຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ເຮົາແດ່ ແລ້ວກໍກົດຕິດຕາມ ອ້າວ ບໍ່ແມ່ນ ກົດກະດິ່ງ. ບາຍບາຍ.